ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ອອກແຈ້ງການວັນທີ 5 ມີນາ 2025 ເລື່ອງການຊົມໃຊ້ນ້ຳປະປາໃນຊ່ວງລະດູແລ້ງປີ 2025. ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ແຈ້ງມາຍັງທ່ານຊາບວ່າ ຄວາມຕ້ອງການຊົມໃຊ້ນ້ຳປະປາໃນຊ່ວງລະດູແລ້ງ ແມ່ນມີອັດຕາສູງກ່ອນໃຊ້ໃນຊ່ວງລະດູຝົນ. ກຳລັງການຜະລິດຂອງໂຮງງານນ້ຳປະປາ ສາມາດຜະລິດໄດ້ສູງສຸດ 348,000 ແມັດກ້ອນຕໍ່ວັນ, ຖ້າທຽບໃສ່ຄວາມຕ້ອງການຕົວຈິງ 520,000 ແມັດກ້ອນຕໍ່ວັນ, ເຊິ່ງເຫັນວ່ານ້ຳບໍ່ພຽງພໍ 172,000 ແມັດກ້ອນຕໍ່ວັນ. ສະນັ້ນ, ເພື່ອເຮັດໃຫ້ການຊົມໃຊ້ນ້ຳປະປາມີລັກສະນະທົ່ວເຖິງ, ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ຈຶ່ງຮຽກຮ້ອງມາຍັງທ່ານ ຂໍໃຫ້ຊົມໃຊ້ນ້ຳຢ່າງປະຢັດ, ໂຕ່ງນ້ຳໄວ້ ແລະ ໃຊ້ນ້ຳປະປາໃຫ້ເກີດປະໂຫຍດສູງສຸດ ແລະ ຫຼີກລ່ຽງບໍ່ໃຫ້ນຳໃຊ້ນ້ຳປະປາຢ່າງຊະຊາຍ ເຊັ່ນ ບໍ່ໃຫ້ປ່ອຍນ້ຳຖິ້ມ, ບໍ່ໃຫ້ເອົານ້ຳປະປາໄປຫົດສວນ, ຫົດທາງ, ໃຊ້ມາຊາຍສຳລັບການກໍ່ສ້າງ. ພ້ອມກັນນັ້ນ, ກໍຂໍການຮ່ວມມືມາຍັງທ່ານ ເມື່ອພົບເຫັນທໍ່ນ້ຳປະປາແຕກຮົ່ວ ໃຫ້ແຈ້ງມາຍັງສາຍດ່ວນ 1169 ຫຼື ເບີໂທລະສັບ 020 5991 8830, 020 5991 8830 ຫຼື 020 2998 6580, 020 2998 6580 ເພື່ອຈະໄດ້ໄປສ້ອມແປງໃຫ້ທ່ວງທັນຕາມເວລາທີ່ກຳນົດໄວ້. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຂໍການຮ່ວມມືດ້ວຍ.